ກອງປະຊຸມຖອດຖອນບົດຮຽນກົມກອງແຫກສ່ຽວລະຫວ່າງຄ້າຍທະຫານຊາຍແດນດ່ານແທງທຸຍ ກອງບັນຊາການທະຫານຊາຍແດນແຂວງເຫງະອານ ສາທາລະນະລັດສັງຄົມນິຍົມຫວຽດນາມ ແລະ ກອງຮ້ອຍທະຫານຊາຍແດນ 252 ກອງບັນຊາການທະຫານແຂວງບໍລິຄຳໄຊ ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດຂຶ້ນໃນວັນທີ 5 ກໍລະກົດ 2026 ນີ້ ຢູ່ທີ່ຄ້າຍທະຫານຊາຍແດນດ່ານແທງທຸຍ ໂດຍການເປັນປະທານຮ່ວມຂອງສະຫາຍພັນໂທ ຫງວຽນ ຊິງກວາງ ຫົວໜ້າການເມືອງທະຫານຊາຍແດນດ່ານແທງທຸຍ ແລະ ສະຫາຍພັນໂທ ຂັນທອງ ໄຊຍາກຸມມານ ຫົວໜ້າການທະຫານກອງຮ້ອຍທະຫານຊາຍແດນ 252 ໂດຍການເຂົ້າຮ່ວມຂອງສະຫາຍພັນເອກ ຈັນນີ ສີສຸກ ຫົວໜ້າການເມືອງກອງບັນຊາການທະຫານແຂວງບໍລິຄຳໄຊ ແລະ ສະຫາຍພັນເອກ ເຈິນ ກວາງຈຸງ ຫົວໜ້າການເມືອງກອງບັນຊາການທະຫານຊາຍແດນແຂວງເຫງະອານ. ມີບັນດາແຂກຖືກເຊີນສອງຝ່າຍ ຕະຫຼອດຮອດຄະນະພັກ, ຄະນະບັນຊາ ແລະ ພະນັກງານຫຼັກແຫຼ່ງທັງສອງກົມກອງແຫກສ່ຽວເຂົ້າຮ່ວມ. ໃນກອງປະຊຸມຄະນະພັກ, ຄະນະບັນຊາທັງສອງກົມກອງແຫກສ່ຽວ ກໍໄດ້ຜັດປ່ຽນກັນຂຶ້ນລາຍງານສະຫຼຸບຕີລາຄາຄືນການແຫກສ່ຽວລະຫວ່າງຄ້າຍທະຫານຊາຍແດນດ່ານແທງທຸຍ ແລະ ກອງຮ້ອຍທະຫານຊາຍແດນ 252 ໃນໄລຍະຜ່ານມາເປັນຕົ້ນ. ສອງຝ່າຍໄດ້ປະສານສົມທົບແລກປ່ຽນບົດຮຽນ, ຂໍ້ມູນຂ່າວສານດ້ານຕ່າງໆຮ່ວມກັນເປັນປະຈຳ, ໄດ້ຊ່ວຍເຫຼືອເຊິ່ງກັນແລະກັນດ້ານການປູກຝັງ ແລະ ລ້ຽງສັດ, ມີການປະສານສົມທົບພົວພັນຮ່ວມມືລາດຕະເວນຮ່ວມຕາມເສັ້ນຊາຍແດນລາວ-ຫວຽດນາມ ທັງນ້ອຍ ແລະ ໃຫຍ່ ໃນຂອບເຂດຮັບຜິດຊອບຂອງສອງກົມກອງເປັນປະຈຳ. ພ້ອມກັນສະກັດກັ້ນການຄ້າຂາຍເຖື່ອນ, ການເຂົ້າອອກຕາມຊາຍແດນ ແລະ ການຕັ້ງພູມລຳເນົາທີ່ບໍ່ຖືກຕ້ອງຕາມກົດໝາຍຂອງປະຊາຊົນສອງຊາດໄດ້ເປັນຢ່າງດີ, ສາມາດເຮັດໃຫ້ຊາຍແດນມີຄວາມສະຫງົບຮອບດ້ານ, ເປັນຊາຍແດນແຫ່ງສັນຕິພາບ, ມິດຕະພາບ, ຮ່ວມມື ແລະ ພັດທະນາ. ຈາກນັ້ນ, ຫົວໜ້າການເມືອງກອງບັນຊາການທະຫານແຂວງບໍລິຄຳໄຊ ແລະ ຫົວໜ້າການເມືອງກອງບັນຊາການທະຫານຊາຍແດນແຂວງເຫງະອານ ກໍໄດ້ຜັດປ່ຽນກັນຂຶ້ນປະກອບຄຳເຫັນ ແລະ ຍ້ອງຍໍຊົມເຊີຍຜົນສຳເລັດໃນການແຫກສ່ຽວລະຫວ່າງທະຫານຊາຍແດນດ່ານແທງທຸຍ ແລະ ກອງຮ້ອຍທະຫານຊາຍແດນ 252 ທີ່ຍາມໃດກໍໄດ້ມີການປະສານສົມທົບຮ່ວມມືຊ່ວຍເຫຼືອເຊິ່ງກັນແລະກັນມາໂດຍຕະຫຼອດ, ເຊິ່ງມັນໄດ້ສະແດງອອກໃນການພ້ອມກັນສະກັດກັ້ນບັນດາປາກົດການຫຍໍ້ທໍ້ຕ່າງໆຕາມຊາຍແດນ ໃຫ້ມີຄວາມສະຫງົບຮຽບຮ້ອຍ, ປະຊາຊົນສອງປະເທດໄດ້ໄປມາຫາສູ່, ຄ້າຂາຍທີ່ຖືກຕ້ອງຕາມກົດໝາຍ, ເຮັດໃຫ້ຊາຍແດນໄດ້ຮັບການພັດທະນາດີຂຶ້ນເປັນກ້າວໆ.